ນຫຼັກ 2 ນີ້ ແຕ່ລະປີນີ້ ປ້າ ດຸເດືອດຂະໜາດໃດພີ່ນ້ອງເອີຍ. ເຂົາເຈົ້າຫຼິ້ນນ້ຳນີ້ ເລີ່ມແລ້ວນີ້ ເລີ່ມແລ້ວ. ຈາກຫຼັກ 2 ຫາໄຟແດງ ພະແນກສຶກສາ. ອັນນີ້ຄົນຍັງບໍ່ຫຼາຍນີ້ ມື້ອື່ນ ມື້ຮື 15 16 ນີ້ ຫາ 6 ໂມງແລງນະ ໄປບໍ່ໄດ້ລົດນະ. ຕອນນີ້ກໍເລີ່ມເດືອດແລ້ວພີ່ນ້ອງ. ອໍ ໂທ້ ເປັນຕາມ່ວນ. ເລີ່ມແລ້ວ ເລີ່ມແລ້ວພີ່ນ້ອງ ກຳລັງເດືອດ ກຳລັງເດືອດ ກຳລັງເດືອດ. ໂດນແລ້ວພີ່ນ້ອງ ໂດນແລ້ວ. ເສັ້ນຫຼັກ 2 ພີ່ນ້ອງເອີຍ ກຳລັງດຸເດືອດ ກຳລັງດຸເດືອດ. ແລງໆ ຄ່ຳໆ ຈັກໜ້ອຍແຮງເຕັກພີ່ນ້ອງ ລົດໄປບໍ່ໄດ້ເລີຍເນາະ. ຢູ່ໜ້າໂຮງຮຽນ ມ.ປາຍທ່າແຂກ ມີບູດເບຍເນາະ ບູດເບຍລາວ. ມີນັກຮ້ອງດັງມາຈາກນະຄອນຫຼວງວຽງຈັນ. ໂດດແລ້ວພີ່ນ້ອງ ໂດດແລ້ວ ຖືກນ້ຳແລ້ວເນາະ. ມີແຕ່ຜູ້ສາວນ້ອຍເປັນຕາແພງ. ເດືອດແລ້ວ. ເສັ້ນຫຼັກ 2 ພີ່ນ້ອງເອີຍ ຜູ້ສາວຖືກເຂົ້າແປ້ງລະ. ອໍ ຄັກເລີຍພີ່ນ້ອງ ເດືອດຄັກຂະໜາດ. ພາບສະທ້ອນແສງຕາເວັນຈັກໜ້ອຍເນາະ. ພາບສະທ້ອນແສງຕາເວັນເນາະ. ມ່ວນຊື່ນຄຶກຄື້ນອີ່ຫຼີພີ່ນ້ອງ. ໜ້າເຮືອນໃຜເຮືອນລາວ ກຳລັງດຸເດືອດ. ໂຊນນີ້ບໍ່ເດືອດປານໃດພີ່ນ້ອງ ແຖວບ້ານນາບົງ ແຖວບໍລິເວນຫຼັກ 2 ແລ້ວກໍໂຕເດືອດແຮງພີ່ນ້ອງ ຄົນຫຼາຍ ລູກໆຫຼານໆເນາະ ພາກັນຫຼິ້ນນ້ຳ. ຄັກໆ ພີ່ນ້ອງ ທາງໜ້າ ມ.ປາຍທ່າແຂກ ມີບູດເບຍນະພີ່ນ້ອງເອີຍ ບູດເບຍມາຈາກນະຄອນຫຼວງວຽງຈັນ ບູດເບຍລາວເນາະ. ຄົນຍັງບໍ່ທັນຫຼາຍປານໃດເທື່ອເນາະ ມື້ທຳອິດມື້ນີ້ ມື້ອື່ນມື້ຮືຄົນໜ້າຈະຫຼາຍ. ພາຍໃນງານກໍຊິມີບູດອາຫານ ເຄື່ອງດື່ມເນາະ ໄວ້ຄອຍບໍລິການທ່ານ. ຄົນເລີ່ມຫຼາຍແລ້ວພີ່ນ້ອງ ມື້ແລງຄົນຄືຊິຫຼາຍກວ່າເກົ່າ. ມີທັງເສບສົດແລ້ວກໍດີເຈເນາະ. ເພິ່ນມີການກວດຄັກແນ່ເດ້ພີ່ນ້ອງເອີຍເນາະ. ເຂົ້າງານ ຄົນບໍ່ທັນຫຼາຍປານໃດເທື່ອພີ່ນ້ອງເອີຍ. ນີ້ບັນຍາກາດ ໂອ້ ຄັກໆ ມີນ້ຳສີດຕະຫຼອດເວລາເນາະ ຊຸບເຢັນ. ຄົນກໍຫຼາຍພໍສົມຄວນຢູ່ເນາະ. ໂອ້ ເວທີໃຫຍ່ຂະໜາດພີ່ນ້ອງ ສຸດຍອດເນາະ ອະລັງການ. ຄົນຫຼາຍ ຄົນຫຼາຍໜ້າເວທີ ສຸດຍອດເລີຍ. ສາວກໍຫຼາຍ. ບ່າວຜູ້ສາວກຳລັງທະຍອຍກັນເຂົ້າມາເລື້ອຍໆ ພີ່ນ້ອງ. ກັບມາທາງເສັ້ນຫຼັກ 2 ອີກເທື່ອໜຶ່ງພີ່ນ້ອງເອີຍ ມາເບິ່ງບັນຍາກາດທາງຫຼັກ 2 ນີ້ຄຶກຄື້ນກວ່າເນາະ. ວົງດົນຕີໃຫຍ່ມັນຈັ່ງໃດບຸ ບ່າວສອນບໍ່ມັກປານໃດເນາະ. ເສັ້ນຫຼັກ 2 ເນາະ ເຂົາເຈົ້າມາແຕ່ຫຼິ້ນ ແຕ່ນອກ ມາແຕ່ຫາດບ້ານທອກ ທ່າຝຣັ່ງ ເຂົາຊິມາໂຮມກັນຢູ່ນີ້ແຫຼະພີ່ນ້ອງເອີຍ. ໂຮມກັນຢູ່ເສັ້ນຫຼັກ 2 ນີ້ກໍລົດຈົນໄປບໍ່ໄດ້ພຸ້ນລະ ບາງປີນະ. ມື້ນີ້ຍັງທຳມະດາເນາະ ເບິ່ງມື້ອື່ນມື້ຮືພຸ້ນເດືອດກວ່ານີ້ພີ່ນ້ອງ. ເສັ້ນຫຼັກ 2. ທາງຈົນປຽກໝົດພີ່ນ້ອງເອີຍ ອັນບໍ່ແມ່ນປຽກນ້ຳຝົນເດ້ນີ້ ປຽກກັບນ້ຳເຂົາເຈົ້າຫົດກັນນະ. ເປັນແກ້ງເປັນທີມຂອງໃຜຂອງລາວເນາະ. ສ່ວນຫຼາຍເຂົາເຈົ້າລັດຫົດແຕ່ຜູ້ສາວເນາະ ຜູ້ຊາຍເຂົາເຈົ້າບໍ່ຄ່ອຍຫົດປານໃດເນາະ. ພີ່ນ້ອງເອີຍ. ໂທລະສັບຖືກນ້ຳແລ້ວ. ນີ້ແຫຼະພີ່ນ້ອງ ເລີ່ມຈາກວົງວຽນນີ້ແຫຼະໄປນະ ເດືອດສຸດແຕ່ລະປີນະ ສົງການ ຫຼືວ່າປີໃໝ່ລາວຢູ່ທ່າແຂກ ໄວລຸ້ນ ຜູ້ບ່າວຜູ້ສາວຊິມາໂຮມກັນຢູ່ ເລີ່ມແຕ່ຫຼັກ 2 ນີ້ຈົນຮອດສີ່ແຍກໄຟແດງ ພະແນກສຶກສາ. ເສັ້ນນີ້ກໍທຳມະດາ ເສັ້ນນີ້ ນີ້ກໍເປັນຄລິບພາບບັນຍາກາດເນາະ ບຸນປີໃໝ່ລາວຢູ່ເມືອງທ່າແຂກ ມື້ທຳອິດພີ່ນ້ອງ ວັນທີ 14 ເມສາ ຍັງອີກສອງມື້ ຄືວັນທີ 15 ແລະ 16 ເນາະ. ມາຮອດນີ້ ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ. ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກທ່ານຢູ່ດີມີແຮງ ໂຊກໝານ ເງິນຄຳລ່ຳລວຍຕະຫຼອດປີໃໝ່ນີ້ພີ່ນ້ອງ. ສະບາຍດີ.